ສະບາຍດີພີ່ນ້ອງ, ມື້ນີ້ແດນສະຕໍຣີຊິໄດ້ພາພີ່ນ້ອງໄປເບິ່ງອັນນັ້ນ ອ້າຍເພິ່ນໄປຕັດອັນນັ້ນໄມ້ໄຜ່ບາດໃຫ້ງົວເດີ. ເພິ່ນໄປອັນນັ້ນລ້ຽງຢູ່ນອກບໍ່ໄດ້ ເພາະວ່າຝົນຕົກພີ່ນ້ອງ. ອັນວິຖີຊາວບ້ານເພິ່ນເດີພີ່ນ້ອງເດີ. ເອົາ ພາພີ່ນ້ອງໄປຊົມເດີ. ໂອ້ ຝົນຕົກພີ່ນ້ອງເອີຍ. ອັນນັ້ນເພິ່ນເອົາອັນນັ້ນໄມ້ໄຜ່ໃຫ້ງົວເພິ່ນ. ມາເບິ່ງອ້າຍເອົາໄມ້ໄຜ່ໃຫ້ງົວເພິ່ນ. ວິຖີຊາວບ້ານເດີພີ່ນ້ອງເດີ. ເບິ່ງເພິ່ນຂຶ້ນເປັນຕາຢ້ານພີ່ນ້ອງ. ອັນນີ້ເວລາຝົນຕົກແລ້ວ ເຮົາໄປລ້ຽງງົວທາງອັນນັ້ນບ່ອນອື່ນບໍ່ໄດ້. ເອົາເລີຍ ອັນນັ້ນ ຕັດໄມ້ໄຜ່ບາດໃຫ້ງົວ. ງົວມີແຕ່ງາມໆເດີພີ່ນ້ອງເດີ. ມື້ນີ້ຝົນຕົກ ອາກາດໜາວພີ່ນ້ອງ. ໂອ້ ມັນຂຶ້ນຕາຢ້ານເລີຍ. ງົວງາມໆ ງາມພີ່ນ້ອງ. ມື້ນີ້ຝົນຕົກ ອາກາດໜາວ. ສູ້ຊີວິດພີ່ນ້ອງເອີຍ. ເອົາ ຈົບຄລິບກ່ອນເດີພີ່ນ້ອງເດີ ສ່ຳນີ້ກ່ອນ.